ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ເຮົາກະໄດ້ມີໂອກາດໄປເລາະປ່າຫາຢູ່ຫາກິນນີ້ແຫຼະ, ຍິງນົກຍິງໜູແຖວບ້ານນີ້ແຫຼະພີ່ນ້ອງ. ນີ້ເຮົາກະມາສອງຄົນເນາະມື້ນີ້. ໄປກັບພານໃຫຍ່ພ້ອມ. ນີ້ມາຮອດໄຮ່ຮອດນາເຂົາ, ເຂົ້ານີ້ກໍງາມພີ່ນ້ອງເອີຍ. ປີນີ້ກໍຖືວ່າເຂົາເຈົ້ານີ້ເຮັດເຂົ້າ ແລ້ວກໍເຮັດກາເຟ. ນີ້ເສັ້ນທາງໄປສວນກໍຍາກຂະໜາດເນາະ. ຈຸດປະສົງເຮົາມື້ນີ້ກະຊິໄປຫາລ່ານົກເນາະ, ຖືວ່າເຮົາຊິຫາເບິ່ງນົກ ແລ້ວກະໄປເບິ່ງສວນຂອງເຮົາເນາະ ທີ່ວ່າຢູ່ໄກພຸ້ນແຫຼະ. ແຕ່ບ້ານນີ້ໄປກັບກະປະມານຢູ່ 10 ກິໂລພຸ້ນລະ, ເຮົາຍ່າງໄປນີ້ສາມຊາຊິຮອດ. ມາຮອດໄລຍະໜຶ່ງແລ້ວເນາະພີ່ນ້ອງ, ນີ້ເຮົາກໍຮອດຢູ່ຫ້ວຍດ່ານເພິ່ນຢູ່ນີ້ລະ. ນີ້ກໍເປັນຫ້ວຍດ່ານເນາະ, ນ້ຳນີ້ມີປາຫຼາຍເດ້ພີ່ນ້ອງ. ຕອນກາງຄືນນີ້ປາມັນຊິອອກມາຫາກິນ, ແຕ່ວ່າຕອນກາງເວັນນີ້ບໍ່ເຫັນເນາະ, ນ້ຳມັນຈະນິ່ງ. ເຮັດຈັ່ງໃດຄືແບບມີແຂ້ມີຫຍັງນີ້ແຫຼະ. ນ້ຳນີ້ໃສ ນີ້ ໂຕນີ້ນີ້ມັນໄຫຼເນາະພີ່ນ້ອງເນາະ, ໃສຮອດເຫັນເທົ້າເຫັນອີ່ຫຍັງແຫຼະ, ດິນຊາຍດິນອີ່ຫຍັງນີ້ແຫຼະ. ນີ້ ຢູ່ໃນດິນນີ້ ນີ້ເຫັນບໍ່ພີ່ນ້ອງ? ເທົ້ານີ້ ໂອ້ ຄວາມວ່ານ້ຳໃສນີ້ເຫັນຊັດເຈນເນາະພີ່ນ້ອງເນາະ. ທຳມະຊາດນີ້ຖືວ່າກະຍັງພໍໃຊ້ໄດ້ເນາະພີ່ນ້ອງ, ເພາະວ່າແຖວນີ້ເຮົາ ເຂົາບໍ່ໄດ້ເຮັດໄຮ່ເຮັດສວນເນາະ, ມັນເປັນທາງຜ່ານຊື່ໆນີ້. ຄັນບ່ອນໃດເຂົາເຮັດໄຮ່ເຮັດສວນນີ້ ໂອ້ຍ ຖືວ່າເບິ່ງບໍ່ໄດ້ເນາະ. ນີ້ພານເພິ່ນກໍຂ້າມຮົ້ວແລ້ວນີ້. ນີ້ກໍຮອດບ່ອນຈຸດຊົມວິວແລ້ວເນາະພີ່ນ້ອງເນາະ. ໂອ້ຍ ຢູ່ນີ້ກໍພູສູງເດ້, ສາມຊາຊິມາຮອດໄດ້ນີ້ ໂອ້ຍ ບໍ່ແມ່ນທຳມະດາ. ເພາະວ່າມື້ນີ້ເຮົາ ຈຸດປະສົງເຮົາກໍຊິລົງໄປຢູ່ລຸເນາະ, ເພາະວ່າເຮົາຊິໄປເບິ່ງສວນເຮົາຢູ່ລຸພຸ້ນແຫຼະ. ສວນເຮົານີ້ທາງນີ້ບໍ່ໄດ້ມາແຕ່ທາງນີ້ເດ້ພີ່ນ້ອງ, ທາງໄປພຸ້ນແຫຼະ ປາກບ້ອງພຸ້ນແຫຼະ. ນີ້ເຮົາມາຮອດສວນເນາະ, ຫຍ້າກະເຕັມພີ່ນ້ອງ. ໂອ້ຍ ກາເຟກະບໍ່ມາກປານໃດເນາະ, ກະຖືວ່າມາກແດ່ໜ້ອຍໜຶ່ງ. ນີ້ແຫຼະ ຄວາມບໍ່ມາສວນດົນຫຼາຍ ກະຈົນນົກມາເຮັດຮັງຢູ່ກົກກາເຟລະ. ກາເຟປີນີ້ກະຖືວ່າລາຄານີ້ກະເປີດມາຄ່ອນຂ້າງທີ່ຈະດີເນາະພີ່ນ້ອງ, ເພາະວ່າມັນເປີດມາເລີ່ມຕົ້ນຢູ່ທີ່ 7,000 8,000 ກີບນີ້ແຫຼະ. ນີ້ກໍໄດ້ຍິນຂ່າວໆວ່າ ຈະໄດ້ຢູ່ທີ່ 20 ປາຍເນາະ, ແຕ່ວ່າເຮົາກໍລໍຖ້າເບິ່ງວ່າຊິໄດ້ໂລໜຶ່ງເທົ່າໃດລະ, ເພາະວ່າກາເຟນີ້ກະເປັນໄປຕາມສະຖານະການຂອງຄົນຊື້ເນາະພີ່ນ້ອງ, ເຂົາຈະຊື້ແພງຊື້ຖືກ ເຮົາກະຈະເປັນໄດ້ຂາຍແຫຼະ, ເພາະວ່າອາຊີບເຮົາມັນຕ້ອງໄດ້ເຮັດສວນກາເຟເນາະ, ບໍ່ມີຫຍັງເຮັດແຫຼະພີ່ນ້ອງເອີຍ. ເພາະວ່າມັນກະໝົດຊ່ວງລະດູແຫຼະ, ລາຄາກະຕົກຕ່ຳຍ່ຳແຍ່ພຸ້ນແຫຼະ, ເຮັດໄປກະບໍ່ພໍໄດ້ອີ່ຫຍັງນະພີ່ນ້ອງ. ເຮົາກະໄດ້ຫັນແຫມາເຮັດກາເຟ ເພາະວ່າປາກຊ່ອງເຮົານີ້ເອົາກາເຟເປັນຫຼັກເນາະພີ່ນ້ອງເນາະ. ເອົ້າ ມື້ນີ້ກະມາເລາະເບິ່ງສວນເນາະ, ບາງກົກນີ້ກະໝາກນີ້ ໃບກະຫຼົ່ນໝົດເນາະພີ່ນ້ອງ, ປີໜ້ານີ້ບໍ່ມີແລ້ວ. ຄືກົກໂຕນີ້ນີ້ ຮ້າງເບິດແລ້ວນີ້. ນີ້ກະເບື້ອງລຸ່ມເນາະ ເບື້ອງທາງນີ້. ກາເຟນີ້ຂ້ອຍກະຕົ້ນຫ່າງໆເນາະພີ່ນ້ອງ, ເພາະວ່າມັນຕາຍ ບໍ່ໄດ້ຊາມໄດ້ຫຍັງ ເພາະວ່າປ່ອຍມັນ ປະມັນເລີຍ, ເອົາຕາມມັນຢູ່ຕາມມັນເກີດນີ້ແຫຼະ. ເພາະວ່າເຮົາຊາມຍາມໃດກະຖືກຕັດເນາະ, ເຮົາຕັດຫຍ້ານີ້ຖືກຕັດນີ້ຕາຍໝົດເລີຍພີ່ນ້ອງ. ນີ້ ຫຼັງຈາກເຮົາເບິ່ງສວນແລ້ວກໍເອົາມາເຮັດກິນເນາະ, ປີ້ງນົກນີ້. ມື້ນີ້ເຮົາໄດ້ນົກປະມານຢູ່ຫ້າໂຕນີ້ແຫຼະ, ເຮົາປີ້ງກິນ. ກິນກັບພານສອງຄົນ ໂອ້ຍ ແຊບອີ່ຫຼີພີ່ນ້ອງ. ບໍ່ໄດ້ປີ້ງໃສ່ເກືອໃສ່ອີ່ຫຍັງເດ້ ນີ້ ປີ້ງສົດໆເລີຍ ປີ້ງທັງຂີ້ທັງຫຍັງ ຜ່າທ້ອງໄປ ນີ້ ສຸກແລ້ວ ເປັນຕາແຊບອີ່ຫຼີພີ່ນ້ອງເອີຍ. ນີ້ມັນໄໝ້ແດ່ໜ້ອຍໜຶ່ງ ໄໝ້ຂາໄໝ້ຫົວ ເພາະວ່າບໍ່ເປັນຫຍັງເນາະ ສັດປ່າລາຄາແພງ ຈັ່ງໃດກໍແຊບ ກິນ ມາ ກິນເຂົ້າກັບນົກມື້ນີ້ ເກືອເກກໍບໍ່ມີ. ນີ້ເຮົາກໍຍ່າງກັບແລ້ວເນາະພີ່ນ້ອງເນາະ ຂຶ້ນພູໂຕທີ່ເຮົາລົງຫວ່າງໜຶ່ງ ເຮົາກໍມາລັດຍິງນົກວັນນີ້ແຫຼະ ເຮົາຕໍ່ນົກນີ້ ບໍ່ເຫັນນົກມາຊ້ຳ ມິດຈີລີ ບໍ່ມີນົກ ເຫັນຢູ່ນົກ ແຕ່ວ່າມັນມີແຕ່ນົກນ້ອຍໆ ພີ່ນ້ອງ ເຮົາກໍຍິງເລີຍແຫຼະ ນົກນ້ອຍກໍຍິງ ນົກໃຫຍ່ກໍເອົາ ບໍ່ເລືອກຫຼາຍມັນເນາະ. ນີ້ເຮົາກໍຊ້ອມໄປເນາະພີ່ນ້ອງ ໃຫ້ພານເພິ່ນຕໍ່ເນາະ ຕໍ່ນົກນີ້ຍິງກໍບໍ່ຖືກ ຂໍໂທດອະໄພເນາະພີ່ນ້ອງ ເຮົາບໍ່ມີສະໂຄບແຄມເນາະ ເພາະວ່າກາເຟບໍ່ທັນສຸກ ບໍ່ທັນມີເງິນຊື້ສະໂຄບແຄມ. ຄັນມີໂອກາດນີ້ເຮົາຊິຖ່າຍການຍິງນົກຍິງຫຍັງນີ້ແຫຼະ ຍິງກົກໄມ້ ຫາລ່າຫາກິນນີ້ແຫຼະ ນີ້ ຍິງບໍ່ຖືກຊ້ຳ ໂອ້ ກົກກາເຟນີ້ກໍຕີງເລີຍ ດອງໆ ດອງໆ. ນີ້ເຮົາກໍຂຶ້ນບ່ອນຈຸດທີ່ຊົມວິວທີ່ເຮົາຜ່ານມາຕອນກ່ອນຫັ້ນເນາະ ເຮົາກໍເລີຍ ເຮົາຍ່າງລັດອ້ອມໄປເບື້ອງໜຶ່ງອີກ. ໂອ້ຍ ເບິ່ງທຳມະຊາດແຖວນີ້ກໍຖືວ່າໂອເຄເດ້ພີ່ນ້ອງ ເໝາະແກ່ການຕັ້ງແຄມ ຫານອນໂຕະຕັ້ງແຄມປິງ ເພາະວ່າມັນເປັນທຳມະຊາດເນາະ. ນັ້ນພານເພິ່ນກໍຍ່າງກ່ອນເນາະພີ່ນ້ອງ. ນີ້ມັນຈະເປັນປ່າແຄມເນາະພີ່ນ້ອງ. ນີ້ກໍໝາກອີ່ຫຍັງແຫຼະ ໝາກໄມ້ ມັນຫວານເດ້ພີ່ນ້ອງ ໝາກໄມ້ອັນນີ້ ບໍ່ແມ່ນວ່າມັນຊິບໍ່ຫວານເດ້ນີ້. ເກັບກິນໄປ ຍ່າງໄປ ສາມຊາຊິຮອດບ່ອນທີ່ເຮົາຈະໄປອີກເນາະ. ເຮົາວ່າຊິໄປຫາລ່ານົກຢູ່ແຖວໃນອີກແຫຼະ. ສາມຊາຊິໄດ້ເຫັນກໍບໍ່ແມ່ນທຳມະດາເນາະ ທຳມະຊາດນີ້ ມີໝາກໄມ້ໝາກຫຍັງນີ້ແຫຼະ ຕາມໄຮ່ເກົ່າເຫຼົ່າເຂົ້າປ່ານີ້ແຫຼະພີ່ນ້ອງ ສວນກາເຟເຂົ້າປ່ານີ້. ຍ່າງໄປ ສາມຊາຮອດສວນນາຍພານພຸ້ນເນາະ ກໍຖືວ່າຍັງໄກເຕີບຢູ່ ເຮົາຍັງຈະຂຶ້ນຢູ່ອີກໜຶ່ງພູ. ນີ້ເຮົາກໍເກັບດອກໄມ້ ເກັບໝາກໄມ້ກິນແຫຼະພີ່ນ້ອງເອີຍ. ນີ້ເຮົາກໍຮອດຫ້ວຍດ່ານເນາະ ນີ້ເພາະວ່າຫ້ວຍດ່ານນີ້ກໍນ້ຳໃສເດ້ພີ່ນ້ອງ. ຫ້ວຍດ່ານຢູ່ຫົວມັນເນາະນີ້ ບໍ່ແມ່ນວ່າຢູ່ອັນເຮົາຜ່ານຊຸດກ່ອນນັ້ນ ເປັນຫາງມັນນີ້ ນີ້ຢູ່ຫົວມັນ. ຫ້ວຍທີ່ວ່າ ເຂົາວ່າມີນ້ຳ ມີປາຫຼາຍ ມັນມີປາຄໍ່ກັ້ງນະພີ່ນ້ອງ. ຄັນວ່າເຮົາໃສ່ອັນນັ້ນ ໃສ່ນີ້ ໂອ້ ຖືກດີຄັກ. ແຕ່ສະໄໝກ່ອນເຫັນພໍ່ປູ່ເພິ່ນໃສ່ນີ້ ໂອ້ຍ ສ່ຳຊິກິນພີ່ນ້ອງ ເພາະວ່າໃສ່ອັນດຽວນີ້ມັນຖືກຢູ່ເຄິ່ງໂລກໍມີ ໂລໜຶ່ງກໍມີ ຄວາມວ່າປາມັນຫຼາຍນີ້. ໂອ້ຍ ອັນນີ້ກໍມີແຕ່ແຖວສວນນີ້ແຫຼະພີ່ນ້ອງ ມັນຂ້າມສາງນີ້. ນີ້ກໍແຕ່ດອກໄມ້ແຫຼະ ດອກໄມ້ອີ່ຫຍັງນີ້ເນາະ ໂອ້ ເປັນຕາງາມຄັກ. ໂອ້ຍ ເມື່ອຍ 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 ຍ່າງສາມຊາຊິຮອດສວນນາຍພານ ຊິຮອດບ້ານຄືກັນນີ້. ນີ້ຍັງຕ້ອງຍ່າງອີກຫຼາຍກິໂລເດ້ພີ່ນ້ອງເອີຍ ສາມຊາຮອດບ້ານ. ນີ້ ໂອ້ ນີ້ເຫັນໝາກໄມ້ ບໍ່ແມ່ນໝາກໄມ້ເດ້ພີ່ນ້ອງ ໝາກອີ່ຫຍັງ ໝາກເຂືອຂົນບໍ ໝາກເລັ່ນບໍ. ໂອ້ ໝາກດີເດ້ພີ່ນ້ອງ ນີ້ ໝາກກໍຫຼາຍເຕີບຢູ່. ໂອ້ ສຸກໝົດເລີຍ ຖິ້ມບໍ່ມີຄົນກິນເນາະ ຊິເກັບຂາຍກໍບໍ່ມີໃຜຊື້. ນີ້ ນີ້ ຍິງນົກແລ້ວ ໂອ້ຍ ບໍ່ຖືກ. ເອົ້າ ນີ້ກໍມາຮອດສວນນາຍພານເພິ່ນລະເນາະ. ໄດ໋ ຮອດສວນເພິ່ນແລ້ວເລີ່ມແລ້ວເດ້ເພິ່ນນີ້ ຫາເຕະຫຍ້າເຕະໄມ້ແລ້ວເດ້. ຜ່ານເພິ່ນກໍເລີ່ມຮອດສວນແລ້ວເນາະ ເລີ່ມດຸແລ້ວເດ້ເພິ່ນນີ້ ຫາເຕະຫຍ້າເຕະຫຍັງນີ້ແຫຼະ. ນີ້ ອັນນັ້ນຫັ້ນສວນເຂົາເຈົ້າເນາະພີ່ນ້ອງເນາະ. ໂອ້ຍ ເບິ່ງແຕ່ໄກນີ້ຂຽວງາມອີ່ຫຼີ. ນີ້ກໍສວນຜ່ານເພິ່ນເນາະ. ໂອ້ ເພິ່ນນີ້ພວມປູກປີນີ້ເດ້ພີ່ນ້ອງ. ເນຍ ເຕະຫຍ້າເຕະຫຍັງແຫຼະເພິ່ນ ເລີ່ມດຸແລ້ວ. ນີ້ຮອດກໍຮອດທີ່ທາງເຮົາກັບແລ້ວເນາະ. ນີ້ຮອດວັດພຸ້ນແຫຼະ ວັດບ້ານພຸ້ນ ວັດປ່າສາຍນ້ຳ. ໂອ້ ນີ້ຜ່ານເພິ່ນກະ ເຮົາຂີ່ລົດນີ້ໄວ້ຢູ່ນີ້ເນາະພີ່ນ້ອງເນາະ. ຮອດພຽງທາງເຂົ້າວັດ ແລ້ວກະຍ່າງຕໍ່ອີກໄປພຸ້ນ. ສວນເຮົາກະມັນຂີ່ບໍ່ໄດ້ເນາະພີ່ນ້ອງ ທາງມັນໂຄດລຳບາກ ທາງມັນຍາກ. ນີ້ພາມັນຂີ່ແຫຼະ ເພິ່ນໄປກ່ອນ ເພາະວ່າຢາງລົດກໍຮົ່ວພີ່ນ້ອງ. ໂອ້ຍ ນີ້ ເຫັນບໍ່ ນັ້ນໆໆ ຂີ່ຂຶ້ນພູນີ້ ຂີ່ຜູ້ດຽວເດ້. ສອງຄົນນີ້ຖືວ່າບໍ່ຂຶ້ນເນາະ. ນີ້ເຂົາເຈົ້າກໍໄປບໍ່ໄດ້ເນາະພີ່ນ້ອງ ເຂົາມາປະລົດຢູ່ນີ້ລະເຂົາ ເຂົານີ້ປະຢູ່ນີ້ລະ ລົດເຂົາໄປບໍ່ໄດ້ເນາະ ມີແຕ່ເຮົານີ້ກັບປະຢູ່ຂ້າງຫ້ວຍນັ້ນແຫຼະ ເພາະວ່າຊິຂີ່ໄປຢູ່ນີ້ກໍໄປບໍ່ໄດ້. ພີ່ນ້ອງ ສ່ຳນີ້ແຫຼະ ຈົບຄລິບເນາະ ຂອບໃຈ.